ໄປໃສອີລຸງ? ໄປຫຼິ້ນບ້ານສາວພອນ ໄປພີ່ນ້ອງ ອີລຸງໄປເອົາແມ່ສາວພອນເນາະພີ່ນ້ອງ ແມ່ສາວພອນ ໃບຂາວກໍໄປກັບແມ່ເພິ່ນພຸ້ນນະ ໄປກັບໃບຂາວ ໂອ້ ດຸອີ່ຫຼີ ມີແຕ່ຜູ້ດຸເນາະ ໃຫ້ລົດ ຄັນລຸງໄປເອົາລົດກະ ໄປພີ່ນ້ອງ ຢ່າງລຸງເສຍ ເຫັນ ໄປເອົາແມ່ຕູ້ມາຖາງປ່າ ຢ່າງລຸງເສຍ ປ້າເອີຍ ແນມນຳຢູ່ ກ່ຽວກໍໄດ້ເນາະ ເຂົ້າເນາະ ບໍ່ແມ່ນພໍ່ເນາະ ອີລຸງເສີຍໆ ບັດພໍ່ມັນຄືບໍ່ຕິດຊະ ບໍ່ ນີ້ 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 ມານັ່ງຢູ່ພີ້ ພີ້ ໄດ້ແລ້ວ ໄປລຸງ ໄປ ບັດນີ້ລຸງຂັບລົດບ່າວແມັກເດີພີ່ນ້ອງ ບໍ່ແມ່ນລົດອີລຸງອີປ້າເດີ ສະພອນໃຫ້ລຸງໄປອັນ ເອົາແມ່ເພິ່ນ ພວກຄົນຂັບ ລຸງຈະພາຊີວິດບໍ່ລອດ ຍາມເຊົ້າໆ ພີ່ນ້ອງ ບັນຍາກາດຍາມເຊົ້າໆ ເທື່ອເມືອໄຄແມ່ ໄຄແມ່ຈົນບອກຄອຍແນ່ວ່າ ເອົ້າ ຮອດບ້ານໜອງເງິນ ມັນແຮງເຮັດ ມັນແຮງເລັ່ງໃສ່ ກະຕັບ ກະຕັບ ເອົ້າ ແມ່ວ່າຄອຍເລີຍ ເຈັບຕິເນາະ ຕີນມັນບາດແຂງ ເຈົ້າຄືສະເພີຕີນຜີກັນບໍ່ເນາະ ໃບຂາວ ສະເພີຕີນຜີແລ້ວເນາະ ໃບຂາວເນາະ ກັບຂ້ອຍຫຍຸ້ມກັນເລີຍ ໄດ້ກັນນັ່ງຫ້ອງພັກກັນ. ອ້າວ ເຈົ້າວ່າ ວ່າກິນແກງຜັກຂີ້ເຫຼັກແລ້ວວ່າເຈັບ ວ່າຈະໃສ່ ບໍ່ຈັກເລີຍ ໃສ່ພຽງຄືວ່າ ໃສ່ເທົ່ານັ້ນລະ ໃສ່ກ່ຽວດອກ ຜັກຂີ້ແງງ ຜັກບົວ ຜັກຫອມ ບໍ່ກ່ຽວດອກ ຈະເປັນຫຍັງ ມີ ມີພຽງໃສ່ໄຂ່ມົດແດງກັບກະດູກໝູ ພີ່ນ້ອງ ກົກຕາດງາມໆ ພີ່ນ້ອງ. ຢືນໂລດ ໃບຂາວເອີຍ ຂີ່ລົດນຳທາງມັນກໍຢາກຢືນແຫຼະ ໃບຂາວ ຢືນໂລດ ສົ້ມສ່ຽວ ກົກສົ້ມສ່ຽວ ທາງໄປເມືອງໃໝ່ເດີພີ່ນ້ອງ ທາງໄປເມືອງໃໝ່ ດຽວຊິຮອດສາມແຍກເມືອບ້ານສາວພອນອີກ ອີລຸງອີປ້າກໍໄດ້ໄປນຳສາວພອນນີ້ແຫຼະ ໄປຫັ້ນໄປນີ້ກັນໄດ້ ໂອ້ໂຫ ເນາະ. ທາງໄປກໍ ບັນຍາກາດໜາວແດ່ ລົມພັດແດ່ ທາງແວະເບິ່ງບ້ານນາຈານພີ່ນ້ອງ ໃນທາງນີ້ຄືໄປເມືອງໃໝ່ເດີພີ່ນ້ອງ ສາຍມື້ນີ້ ຂ້ອຍບໍ່ເຄີຍເຂົ້າກິນຈັກເທື່ອເລີຍ ພາກັນລຶກງັກ ນີ້ກໍຄືໂຮງຮຽນໜອງເງິນເນາະ ໃບຂາວ ຊິແຍກອັນນີ້ ນຶກໃສ່ມັນແລ່ນຫັ້ນ ແຍກມາໂຮງຮຽນໜອງເງິນເດີພີ່ນ້ອງ ເມືອບ້ານອາຈານ ຄັນຂີ່ ຄັນ ທາງເມືອບ້ານອາຈານສາວພອນເນາະພີ່ນ້ອງເນາະ ກະຕັບ ກະຕັບ ຫົວຂ້ອຍມາຈັບ ນັ່ງໃນບ່ອນເຂົາຂັບນຳກັນກັບມັນນະ ນອນແຮງນັ່ງ ມັນຊິນອນ ມັນຊິຄາຍ ຈະວ່າຄັນໄປກັບຂ້ອຍກະ ມັນຈະໄຄແມ່ ໄຄແມ່ວ່າ ຮອດຄົວບ້ານນາຈານແລ້ວເດີພີ່ນ້ອງ ຖ້າໃຜຢາກມາບ້ານນາຈານ ຂີ່ຕົງມາເລີຍເດີພີ່ນ້ອງ ຈາກໜອງເງິນມີທາງຕົງມາເລີຍພີ່ນ້ອງ ຮອດຄົວບ້ານນາຈານສາວພອນແລ້ວ ຂຶ້ນໄປຈະບິດໂຄນີ້ກໍແມ່ນເລີຍ ບ້ານນາຈານເອີຍພີ່ນ້ອງເອີຍ ນີ້ກໍງາມເດ້ພີ່ນ້ອງ ປ້າຊິຢາກກິນ ຢາກກິນໝາກເດີ ຢາກກິນກໍໄປໃຫ້ລຸງຂຶ້ນເອົາແຫຼະ ໝາກເດີ ເພາະມັນສຸກແລ້ວ ຢອກເສີຍໆ ນີ້ພີ່ນ້ອງ ຊິເປັນໂຄປະມານນີ້ເນາະພີ່ນ້ອງ ໂຄເຫຼັກ ທາງເທິງ ທາງລຸ່ມກໍຊິ ເຂົາເຈົ້າຊິອະນຸລັກນ້ຳໄວ້ເນາະພີ່ນ້ອງ ສຸກເລີຍເດ້ ຈັກຫວານຈັກບໍ່ຫວານ ຂຶ້ນມາ ຂຶ້ນມາຈານໂລດພີ່ນ້ອງ ຫຼານຂ້ອຍຈັບຮາວ ບໍ່ໃຫ້ໃຜຈັບເລີຍ ຮອດແລ້ວເນາະຫຼະ ມຶງແຫຼະເຂົາເອົາຂີ້ດິນ ຂີ້ດິນເຂົາ ເອົາຂີ້ດິນເຂົາ ເງິນເຂົາ ລົດ 500 500 ເບິ່ງເອົາ ຊາວບ້ານນາຈານເຂົາເຈົ້າໄປຕັກນ້ຳເນາະພີ່ນ້ອງ ແບບບ້ານໆ ຕັກນ້ຳແບບບ້ານໆເດ້ພີ່ນ້ອງ. ຄົນຂັບລົດ ໄປໄວແທ້ໝົດນະ. ເຈົ້າມີລໍ້ສອງຕີນແບບຕະກີ້ເນາະ ທີ່ປ້າຊິບໍ່ມີແລ້ວ. ເຈົ້າອ່ານຂອງທ່ານອາຈານເພິ່ນນີ້ນະ. ມີທາງຜ່າບ້ານເນາະ ກໍຄືຖ່າຍໃຫ້ຫຼາຍຄົນເຫັນບ້ານເຮົາ. ໂອ້ຍ ລູກເອີຍ ດາກ. ວິບວັບ. ໂອ້ຍ ເຈັບ. ນ້ຳຢາລ້າງໝໍ້. ເຫັນບອກມີຜູ້ຢາກໄດ້ມາພີ້ເລີຍເດ້. ນ້ຳຢາລ້າງໝໍ້ມາຂາຍແດ່ເດີ ຊິ. ເພິ່ນມັນໃຊ້ດີເລີຍລະ. ລ້າງແລ້ວມັນຂາວຄືໃໝ່. ປ້າເຈົ້າໃຫ້ຍັງບໍ່ໄດ້ລອງລ້າງເບິ່ງ. ໄດ້ຂາຍຫຼາຍ. ຮອດແລ້ວ ຂ້າວລົງເດີນາຍ ລຸງຍັງໂງ່ລົດ. ຮອດເຮືອນແມ່ເທ່ງແລ້ວ. ໄດ້ລຸງປູປິບລົດເຮີວະ ຫັ້ນ. ໃຄຮູ້ແລ້ວເດ້ ອີລຸງເປັນຄົນຂັບລົດເດີ. ຈັບແມ່ລຸງຫຼານເຈົ້ານີ້. ຮອດເຮືອນແມ່ໃຫຍ່ສາວພອນແລ້ວພີ່ນ້ອງ. ໄປໆ ພີ່ນ້ອງ ມື້ນີ້ກໍມາກັບໃບເຂົ້າ. ເອີຍ ມາກັບໃບເຂົ້າ ໃບເຂົ້າມາເຮືອນເຂົ້າ. ໃບເຂົ້າ ໃບເຂົ້າ ໃບເຂົ້າ. ນີ້ແມ່ສາວພອນເດີພີ່ນ້ອງ ລາວຊິໄປເຮືອນສາວພອນ ພາກັນມາເອົານີ້ແຫຼະ. ໄປທຳງານກ່ອນ. ແມ່ເຖົ້ານາເວົ້າ ຊິໄປທຳງານໃສແມ່ເຖົ້ານາ? ໄປກຸງເທບບໍ? ໂອ້ໂຫ ເບິ່ງດູແມ່ໃຫຍ່ລາວຊິໄປທຳງານ ລາວລາລູກລາຫຼານເດີພີ່ນ້ອງ. ໄປທາງວຽງລາວວ່າ ທາງວຽງທາງຫຍັງພຸ້ນລະ ນ້ອງເປັນຄົນຈົນເລີຍ. ແມ່ນ ຖືກ ຕ້ອງສູ້. ແມ່ຕູ້ຈະເບິ່ງໃນພີ່ນ້ອງ ລາວສ່ຳນີ້ລາວຍັງເຮັດວຽກຢູ່ ລາວດຸເດີ. ໂອ້ ໃບເຂົ້າບໍ່ໄດ້ ໃບເຂົ້າບໍ່ໄດ້ ແມ່ຕູ້ອຸ້ມແມ່ພຸ້ນ. ເອົາເຂົ້າໄປໄດ້ລຸງ. ເຂົ້າມາເຮີ້ຍແຫຼະເຮີ້ຍ. ແມ່ກໍມາເນາະ. ມາ ເອົາໄປໃຫ້ແມ່ເທ່ງອຸ້ມແດ່ລຸງ. ເອົາເຂົ້າໄປຢືນຢູ່ໃກ້ໆ ພຸ້ນ ພຸ້ນ ແມ່ເທ່ງຜູ້ແຜ່ປົກພຸ້ນ. ຕີນໃບເຂົ້າ. ໂມມັນບໍ່ແຊບເພິ່ນວ່າ. ປ້າສາວພອນຊື້ຫຼາຍບໍ່ໃຫ້ລູກໃຫ້ຫຼານແຫຼະ. ຫຼາຍປານໃດ? ບໍ່ໃຫ້ລູກໃຫ້ຫຼານນຳລະບໍ່? ໃຫ້ ເອົາໃຫ້ແດ່ແຫຼະ. ເຂົາຢາກພາຢູ່ເຕງເຂົາກໍພາແຫຼະ. ເອົາຊິ ເອົາທີລະໜ່ວຍ ທີລະໜ່ວຍ ຢ່າເອົາກະສອບຫັ້ນ. ເອົາເທື່ອລະໜ່ວຍຂຶ້ນໂລດ. ສາວພອນຊື້ໝາກໂມເນາະພີ່ນ້ອງ. ນີ້ໃບເຂົ້າຢືນຢູ່ລົດພີ້. ມາແລ້ວລຸງກໍມາເອົາລະ. ໂອ້ ມີໄຮຊະບໍ່ສາວພອນ? ມີໄຮແລ້ວແມ່ໃຫຍ່ ມີໄຮໃນໝາກໂມບໍ່? ຍາຍ ທາງພໍ່ໃຫຍ່ເວົ້າດູ. ແກວ່ງເອົາຫົວລົດພຸ້ນ ເຈົ້າຊິເຫັນບໍ່ ເຈົ້າຊິເຫັນບໍ່ ເນາະ ພຸ້ນ ແກວ່ງເອົາຫົວລົດທາງຫົວພຸ້ນ. ເອີນະ ເອົາໄປຈູດລົດພໍ່ໃຫຍ່ຊັ້ນ. ຂ້ອຍກໍຄິດວ່າໜ່ວຍໃຫຍ່ ມື້ນັ້ນໃຫຍ່ເນາະ. ເບິດບໍ່ສາວພອນ ໝາກໂມລະເບິດບໍ່? ເອີ ເບິດ. ເອົາເຮີເຂົາຈັກໜ່ວຍ ເອົາເຮີ. ກິນເມງ. ສາວພອນຊື້ໝາກໂມໃຫ້ແມ່ເທ່ງເນາະພີ່ນ້ອງ. ໝາກໂມອັນນະ ຜົວຂ້ອຍ ລູກກົດ ລູກກົດໃຫ້ ລູກກົດໃຫ້ ກົດໃຫ້ກະປູ ຊົ່ວນີ້ເນາະ. ໃຫ້ເດ້ ອ້າຍວ່າເດ້. ຂ້ອຍບອກອີໃບເຂົ້າກ້ອງກ່ອນ ສັ່ງໃບເຂົ້າ ໃຫ້ອ້າຍວ່າແດ່ ອ້າຍວ່າເດ້. ໝາກໂມນະ ເອີ ສາວພອນແຈກຕິບໃຫ້ພໍ່ໃຫຍ່ເດີພີ່ນ້ອງມື້ນີ້. ໃຫ້ຈັກໃບ? ຖືກຫຼາຍກູກໍຊິໃຫ້ຫຼາຍ. ໃຫ້ໃບໜຶ່ງ ດີແລ້ວ. ຄ່າເຂົ້າຈ່າຍເດີ ຄ່າເຂົ້າ ຄ່າເຂົ້າ ສີ່ສອບ ເຈົ້າເອົາໄປສອບໜຶ່ງ. ສີ່ສອບ. ເອົາໄປດຽວນີ້ນີ້. ເອົາຂຶ້ນລົດແລ້ວບໍ່? ເອີ ຂຶ້ນລົດ ເອົາມາແລ້ວແຫຼະ ຈ່າຍເງິນລົດ ໃຫ້ບັກຫຳແດ່ ອ້າຍວ່າແດ່ ໃຫ້ອ້າຍວ່າແດ່ ເບິ່ງປ່າ ໃຫ້ ຊິໃຫ້ແມ່ຕູ້ຈັກໃບ? ເອີ ແສນໜຶ່ງ ຈັກໜ້ອຍມັນເຫ່ຍແລ້ວ ເອົາໄວ້ດີ. ເອີ ສະພອນໃຫ້ເງິນຕິບແມ່ຕູ້ ລາວກໍຮູ້ຢູ່ຕິ ສະພອນເງິນ ເອົາໄວ້ເດ້ ລາວແຮ່ງຮູ້ແຫຼະຫັ້ນເດ້. ຈັກໜ້ອຍວ່າລູກຫຼານລັກຢູ່ຫັ້ນ ເອົາໄວ້ດີໆ. ເຈົ້າພັນມັນບໍ່ເຈົ້າຖືກຄັກ ເອົາແຫຼະລູກມັນອີພັນນະ. ສະພອນຖືກເລກ ໃຫ້ເງິນຕິບພໍ່ຕູ້ແມ່ຕູ້ເດີພີ່ນ້ອງ. ສະພອນລາວກໍເອົາໃຫ້ເດີ ລາວໄດ້ລາວກໍໃຫ້ພີ່ນ້ອງ. ເຊື່ອງວານແລ້ວ ເອົາມາຂຶ້ນໄປຖ້າເລີຍ ເຂົ້າມາເຮືອນໃຫຍ່ຊິເສຍຈ້ອຍ. ຫັ້ນ ຫັ້ນ ແມ່ນຫຍັງເນົ່າ ແມ່ທິງວ່າ ໝາກໂກຍ. ໄດ້ໝົດຄູ່ຄົນແລ້ວບໍ່ ບັກໝໍນີ້ບໍ່? ເດ້ ປ້າໃຫ້ແລ້ວ ຜູ້ນັ້ນກະໜ່ວຍໜຶ່ງ ແລ້ວກະໄດ້ແລ້ວ. ໃຫ້ແມ່ຕູ້ໄດ້ແລ້ວບໍ່? ກະເອົາໃຫ້ອີກແຫຼະ ລູກຫຼານຫຼາຍຄົນ ເອົາໃຫ້ເຂົາໜ້າ ອາເອີຍ ປັນກັນ ເອົາໃຫ້ເຂົາອີກ ລູກຫຼານຫຼາຍ ເວລາໄປເອົາໃໝ່ອີກ. ເອົາຂຶ້ນໄປໄວ້ ໄວ້ໃຫ້ເຂົາເຈົ້າກິນ. ເອີ ມັນຫຼາຍຄົນ ໜ່ວຍນ້ອຍໆໜຶ່ງ. ໄປໆ ພີ່ນ້ອງ ມາເອົາແມ່ຕູ້ກະຊິເມືອແລ້ວພີ່ນ້ອງ ໄປໆ. ໄດ້ຍິນບໍ່? ໄປແມ່ເຖົ້ານາ ໄປໄດ້ແມ່ເຖົ້ານາເອີຍ ແຕ່ເຮົາເມືອໄດ້ບາດນີ້ ເມືອກໍເດີແມ່ໃຫຍ່ເດີ ຢູ່ດີມີແຮງ. ມື້ອື່ນຂ້ອຍຈັ່ງຊິມາ. ຮະ ມື້ອື່ນຍັງຊິມາ ມື້ອື່ນຍັງຊິພາກັນມາອີກ ຖືກເລກໄປຊຸມື້ແມ່ເຖົ້ານາເອີຍ ໄປ ເບິ່ງລຸງກັບຫຼານພຸ້ນ ເອີຍ ໃບເຂົ້າເອີຍ ໃບເຂົ້າເອີຍ ເບິ່ງລຸງກັບຫຼານພຸ້ນ. ໄປພີ່ນ້ອງ ຄລິບນີ້ແມ່ປ້າກໍຂໍເມືອເນາະທຸກຄົນ ຈົບຄລິບເນາະພີ່ນ້ອງ ຄລິບມາເອົາແມ່ຕູ້ເມືອບ້ານ ກັບໃບເຂົ້ານຳ ແລ້ວກໍອີລຸງອີປ້ານຳ. ບາຍແດ່ລຸງ ຝາກເປັນກຳລັງໃຈໃຫ້ຊ່ອງລຸງພັນຊາວນາ Channel ແດ່ເດີພີ່ນ້ອງ ບາຍບາຍ.